ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນເນາະ ທີ່ກຳລັງເຫັນຢູ່ຕອນນີ້ ເຮົາກຳລັງມາຂຶ້ນໝາກພ້າວນັ້ນເອງເນາະ. ເນື່ອງຈາກງານເຮົາຈະມີບຸນນັ້ນເອງເນາະ ເຮົາກໍເລີຍມາກະກຽມໝາກພ້າວໄວ້ໃສ່ນ້ຳເຂົ້າປຸ້ນບໍ ຫຼືວ່າເຮັດເຂົ້າຕົ້ມບໍເນາະ. ກໍນີ້ເປັນພິທີຂອງບ້ານເຮົາ ຢາກຖ່າຍໃຫ້ທຸກຄົນໄດ້ເຫັນວ່າກ່ອນງານບຸນບ້ານເຮົາໄດ້ເຮັດຫຍັງແດ່ເນາະ. ມື້ນີ້ກະກ່ອນມື້ສອງມື້ເນາະ ເຮົາກໍມາກະກຽມໝາກພ້າວ ຫຼືວ່າຂອງທີ່ແບບວ່າຈຳເປັນເນາະ. ມື້ນີ້ເຮົາກະໄດ້ມາຖ່າຍວິດີໂອການເອົາໝາກພ້າວໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ກະບໍ່ມີອີ່ຫຍັງພິເສດມາກມາຍເນາະ. ກະມື້ນີ້ກະໄດ້ມາແລ້ວ ກະເລີຍໄດ້ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນວ່າວິຖີຊາວບ້ານ ຫຼືວ່າວິຖີແບບບ້ານນອກເຮົາເນາະ ກະຕ້ອງແບບວ່າມາຊ່ອຍເຫຼືອກັນ ເວລາຊິຮອດງານບຸນງານທານເນາະ ກະມີຄົນມາຫານັ້ນຫານີ້ຊ່ອຍ ເຮັດຫັ້ນເຮັດນີ້ຊ່ອຍເນາະ. ກະບໍ່ຕ້ອງ ຫຼືວ່າບໍ່ຄືໃນເມືອງໃຫຍ່ເນາະ ເມືອງໃຫຍ່ກະອາດຊິເຮັດຫຍັງກະຕ້ອງຈ້າງເຂົາເນາະ. ນີ້ຄືວິຖີບັນຍາກາດຂອງການຂຶ້ນໝາກພ້າວນັ້ນເອງເນາະ. ສວນນີ້ກະເຮົາກະໄດ້ມາເຂົາຊ່ອຍເນາະ ເຮົາກະບໍ່ໄດ້ແບບວ່າມາຊື້ໝາກພ້າວເຂົາເນາະ. ຄັນວ່າຂ້ອຍບໍ່ມີຄົນບໍ່ຮູ້ຈັກກະຕ້ອງໄດ້ຊື້ເຂົາເນາະ. ອັນນີ້ເຮົາກະໂຊກດີຢ່າງໜຶ່ງເນາະ ເຮົາກະຖືວ່າເປັນບ້ານພໍ່ໃຫຍ່ຫຼອນໃຈດີເນາະ ໃຫ້ເຮົາມາເອົາໝາກພ້າວບ້ານລາວເນາະ. ຕ້ອງຂອບຄຸນຂອບໃຈຫຼາຍໆເນາະ. ມື້ນີ້ກະເປັນມື້ທີ່ແບບວ່າທຸກຄົນມາກະກຽມ. ນີ້ແຫຼະຄືພາບບັນຍາກາດເນາະ. ຫຼັງຈາກທີ່ເຮົາໝາກພ້າວແລ້ວ ເຮົາກະຕ້ອງມາຜ່າແລ້ວກະຂູດເນາະ. ນີ້ຄືເຮົາກະບໍ່ໄດ້ຜ່າໃຫ້ທຸກຄົນໄດ້ເຫັນ ແຕ່ວ່າເຮົາກະໄດ້ຂູດໃຫ້ທຸກຄົນໄດ້ເບິ່ງເນາະ ວ່າພາບບັນຍາກາດຕອນຂູດມັນເປັນຈັ່ງໃດ. ນີ້ເນາະ ກະຄືຄົນຂູດເຮົາ ກະຊິມີຄົນມາຊ່ອຍຫຼາຍ ຫຼາຍຄົນຢູ່ເນາະ. ນີ້ວິທີການຂູດເນາະ ກະຊິປະມານນີ້ ຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ. ຕອນຜ່າມັນກະທຳມະດາເນາະ ການຜ່າການຫຍັງກະທຸກຄົນອາດຊິເຄີຍເຫັນແຫຼະເນາະ. ທີນີ້ກະຄືວິທີການຂູດ ຫຼືວ່າເຂົາຊິຂູດໄປເພື່ອເຮັດ ປັ້ນເອົານ້ຳເປັນກະທິເນາະ ຫຼືວ່າເປັນໄປຫໍ່ຕົ້ມ ຫໍ່ເຂົ້າຕົ້ມນັ້ນເອງເນາະ. ເຮົາກະບັນຍາຍພາບບໍ່ຄ່ອຍຖືກປານໃດ ຖ້າຜິດພາດອີ່ຫຍັງກະຕ້ອງຂໍອະໄພເນາະ. ສະບາຍດີພີ່ນ້ອງເນາະ ມື້ນີ້ກະກັບບັນດາບ້ານນາພີ່ນ້ອງເນາະ. ມື້ນີ້ມີບຸນເນາະ ເປັນບຸນເຮືອນເນາະ ບຸນບ້ານ. ແລະນີ້ເນາະ ຄືພາບບັນຍາກາດຂອງແມ່ຄົວເນາະ ທີ່ກຳລັງມາກະກຽມຊ່ອຍກັນເນາະ. ຕ້ອງບອກວ່າແມ່ຄົວເຮົາກະສາມັນສາມັກຄີເນາະ ໄປຫາເຂົາມາຊ່ອຍ ເຂົາກະຊ່ອຍແບບບ້ານນອກເຮົາເນາະ. ຄືແບບວ່າຄວາມໝາຍມັນກະຄືແບບວ່າເຮົາບໍ່ໄດ້ໄປຈ້າງເງິນຈ້າງຄຳເຂົາມາເນາະ ມາດ້ວຍຄວາມເຕັມໃຈຂອງໃຜຂອງມັນ ມາຊ່ອຍບຸນຊ່ອຍວຽກຊ່ອຍງານ. ບໍ່ຄືໃນເມືອງໃຫຍ່ເມືອງກຸງສະໄໝໃໝ່ເນາະ ເຮັດຫຍັງກະຕ້ອງຈ້າງຕ້ອງຫຍັງເຂົາ. ອັນນີ້ຄືມື້ຫໍ່ເຂົ້າຕົ້ມເນາະ ກ່ອນຊິຮອດມື້ບຸນອີກມື້ໜຶ່ງເນາະ. ນີ້ກະໃກ້ເຂົ້າມາແລ້ວເນາະ ກະມື້ນີ້ເປັນມື້ຫໍ່ເຂົ້າຕົ້ມ. ພົບກັບບ້ານນາພະນາ Channel. ກະນີ້ເນາະ ເປັນມື້ຈັດຫາກະກຽມເນາະ ທຸກຄົນກະມາລວມຕົວກັນເພື່ອວ່າມາຊ່ອຍວຽກຊ່ອຍງານເນາະ ມາດ້ວຍຄວາມແບບວ່າເຕັມໃຈເນາະ ບໍ່ມີໃຜໄປບັງຄັບເອົາ. ກະຖືວ່າເປັນສະເໜ່ຂອງບ້ານເຮົາເນາະ ເປັນສະເໜ່ຂອງບ້ານນອກທີ່ທຸກຄົນທີ່ບ້ານໃກ້ເຮືອນຄຽງນະມາຊ່ອຍກັນ ແຕ່ເຮົາເປັນເຈົ້າພາບ ເຮົາກໍຕ້ອງບໍ່ມີຄຳຫຍັງຊິເວົ້າເນາະ ນອກຈາກຂອບໃຈ ແລ້ວກໍຂອບຄຸນຫຼາຍໆເນາະ. ກະຄືຕ້ອງບອກວ່າງານປະເພດນີ້ກະຄືເຮົາເຈົ້າຂ້ອຍເນາະ ກະຄືຄວາມໝາຍແບບວ່າຂ້ອຍໄປຊ່ອຍເຈົ້າ ເຈົ້າກໍຕ້ອງມາຊ່ອຍຂ້ອຍ ແບບວ່າປ່ຽນກັນເນາະ. ເຮົາບໍ່ໄດ້ແລກປ່ຽນໂດຍຄວາມແບບວ່າໃຊ້ເງິນໃຊ້ທອງປ່ຽນກັນເນາະ. ນີ້ເຮົາໃຊ້ນ້ຳໃຈ ຫຼືວ່າໃຊ້ແຮງກາຍຊ່ອຍກັນເນາະ. ນີ້ແຫຼະຄືພາບບັນຍາກາດບ້ານຂ້ອຍເນາະ ກະຊິປະມານນີ້ ງານບຸນບ້ານຂ້ອຍກະຊິປະມານນີ້ເນາະ. ຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນ ໃຜມາເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ສ່ວນໃຜບໍ່ເບິ່ງ ຫຼືວ່າບໍ່ຢາກເບິ່ງກະບໍ່ເປັນຫຍັງເນາະ. ກະເລື່ອນຜ່ານໄດ້ເດີເນາະ. ຄລິບນີ້ກະອາດຊິຍາວໄປໜ້ອຍໜຶ່ງ ເພາະວ່າເຮົາໄດ້ຖ່າຍພາບບັນຍາກາດກ່ອນງານ ຫຼືວ່າມື້ງານນຳເນາະ, ມັນກະອາດຊິນານແດ່ຈັກໜ້ອຍໜຶ່ງ. ຖ້າວ່າໄດ້ຖ່າຍເບິດທຸກຂັ້ນຕອນ ກະຄືຊິແບບວ່າມັນຊິຍາວໄປເນາະ. ນີ້ແຫຼະຄືພາບບັນຍາກາດເນາະ ຂອງບ້ານເຮົາ ມາຊ່ອຍເຫຼືອດ້ວຍຄວາມເຕັມໃຈເນາະ. ຂອບຄຸນຫຼາຍໆ ແລະ ຂອບໃຈຢ່າງຈິງຈັງເນາະ. ເວົ້າວ່າຂອບໃຈອີ່ຫຼີນະເນາະ. ເຮົາເປັນເຈົ້າພາບນີ້ ເຮົາກະໄດ້ຖ່າຍບັນຍາກາດແມ່ຄົວ. ມື້ນີ້ເຮົາກະມື້ກະກຽມແລ້ວເນາະ, ມື້ຫໍ່ເຂົ້າຕົ້ມຂອງເຮົານະເນາະ. ທຸກຄົນກຳລັງແບບວ່າມາຫໍ່ເຂົ້າຕົ້ມ ແລ້ວກະມື້ກະກຽມ ເຮັດນ້ຳແກງເຂົ້າປຸ້ນບໍ. ມື້ນີ້ເປັນມື້ແບບວ່າສຳຄັນ ເຮັດຕຽມໄວ້ມື້ອື່ນເນາະ, ເຮັດຫັ້ນເຮັດນີ້ຫຼາຍໆຢ່າງເນາະ ໄວ້ຕຽມໄວ້. ແມ່ຄົງແມ່ຄົວ ນີ້ຄືພາບບັນຍາກາດເຮົາພາມາເບິ່ງເນາະ ວ່ານີ້ພາບບັນຍາກາດເປັນແບບໃດ ບ້ານນອກເຮົາເນາະ. ນີ້ຄືໝໍ້ເຂົ້າປຸ້ນເນາະ ໝໍ້ນ້ຳແກງນັ້ນເອງເນາະ, ເປັນເນື້ອປາເຂົາມາຈ່ຽວເນາະ. ນີ້ແຫຼະຄືຄວາມສະໝານສາມັກຄີເນາະ. ມື້ນີ້ເຮົາກະໄດ້ມາກະກຽມ ແນວມື້ອື່ນມາເຮົາກະຊິໄດ້ເຮັດບຸນເນາະ, ມື້ອື່ນເປັນມື້ຕັ້ງເນາະ. ນີ້ແຫຼະຄືພາບບັນຍາກາດມື້ຕັ້ງເຮົາເນາະ. ນີ້ແຂກຄົນກຳລັງເລີ່ມມາເນາະ, ເຮົາກະວາບມາເລີຍເນາະ ເພາະວ່າເຮົາກະບໍ່ໄດ້ຖ່າຍເປັນໄຮຊີຊັນເນາະ, ເຮົາກະຖ່າຍແບບວ່າວັບໆ ວັບໆ ໄປເນາະ. ເຮົາກະຊິບອກວ່າມື້ໃດແດ່ ເປັນມື້ໃດແດ່ເນາະ. ມື້ນີ້ກະເປັນ ຕ້ອງບອກວ່າມື້ຕັ້ງແຫຼະເນາະ. ນີ້ຄືໄວລຸ້ນເດັກເສີບນັ້ນເອງເນາະ, ເດັກເສີບບ້ານເຮົານັ້ນແຫຼະ ໄວລຸ້ນບ້ານເຮົາເນາະ ມາຊ່ອຍເສີບອາຫານ ເສີບຫັ້ນເສີບນີ້ເນາະ, ເກັບຕົງເກັບໂຕເນາະ. ຄືໄວລຸ້ນ ຕ້ອງຂອບໃຈໄວລຸ້ນແຫຼະຈັກໜ້ອຍເນາະ. ນີ້ແຫຼະຄືໜ້າຕາຂອງໄວລຸ້ນຂະຫຍັນບ້ານເຮົາເນາະ, ຊ່ອຍເຫຼືອກັນໄປ. ຂ້ອຍເຈົ້າຫັ້ນນະເນາະ ມີງານໃຜງານມັນເນາະ, ເຮົາມັນແບບວ່າມີຄວາມຕື່ນເຕັ້ນໃນໃຈເນາະ ເພາະວ່າທຸກຄົນກະຫຼາຍໜ່ວຍງານມາຊ່ອຍກັນເນາະ, ແບ່ງແຍກກັນວ່າໄປໃສແດ່ ເຮັດນັ້ນເຮັດນີ້ເນາະ, ກະມີຄວາມສຸກໄປຢ່າງໜຶ່ງ ແທບຊິບໍ່ເມື່ອຍເນາະ. ອັນນັ້ນເດີ ເພິ່ນຫຍັງວະ ເມືອງປາກຊ່ອງ ແຂວງສະຫວັນນະເຂດເນາະ. ພໍ່ໃຫຍ່ໄມເຈົ້າພາບໃຫຍ່ເນາະ ມາຮ່ວມນຳກັນ ເປັນງານສ່ວນບຸນສ່ວນກຸສົນ ຜົນກິນຜົນທານ ສົ່ງເຖິງດວງວິນຍານອີ່ພໍ່ອີ່ແມ່ ເພິ່ນວ່າເນາະ. ຄັນໃຈດີໃຈກວ້າງ ເພິ່ນວ່າເນາະ. ໃຈດີໃຈກວ້າງ ບໍ່ຮ້າຍບໍ່ດ່າ ເພິ່ນວ່າ. ກະໄດ້ບຸນເນາະ. ຊິຈ້າງນຳເລື່ອງມາຫ້າວົງ ຄັນໃຈບໍ່ດີກະບໍ່ໄດ້ບຸນເດີພີ່ນ້ອງເອີຍເນາະ. ສຳຄັນຄວາມອົບອຸ່ນ ກິນດີກິນອີ່ມເນາະ. ມີຄວາມສຸກ ຄວາມທຸກ ຄວາມທຸກ ຄວາມສຸກຄວາມທຸກນຳກັນເນາະ. ກະຖືວ່າເປັນໝາກຜົນຜົນງານຂອງເຈົ້າພາບເຈົ້າງານເນາະ, ຄວາມສະໝານສາມັກຄີລະຫວ່າງຍາດຕິພີ່ນ້ອງເບິດທຸກຜູ້ທຸກຄົນເນາະ. ມື້ນີ້ກະຖືວ່າໄດ້ບຸນຫຼາຍເນາະ, ໄດ້ບຸນຫຼາຍສາຍຍາວ ເພິ່ນວ່າ. ທານມື້ນີ້ໃຫ້ໄຫຼເຂົ້າ ທານມື້ໜ້າໃຫ້ຫຼັ່ງມາ ເພິ່ນວ່າ ຄືພໍ່ໃຫຍ່ແອ້ເພິ່ນວ່າແຫຼະເນາະ. ອັນນີ້ຂໍອະໂຫສິນຳແດ່ເດີ ສາດສະດາຈານຢູ່ເທິງເຮືອນເນາະ. ມື້ນີ້ຊິເວົ້າຜ່ານໄປກ່ອນຈັກໜ່ອຍ ພໍໄດ້ເຂົ້າໃຈ. ເວົ້າໄດ້ໜ້ອຍເຂົ້າໃຈໄດ້ຫຼາຍ ເພິ່ນວ່າເນາະ. ຄັນໃຈດີໃຈກວ້າງກະຖືວ່າໄດ້ໝາກຜົນຜົນງານເນາະ. ໄດ້ບຸນຫຼາຍ ໄດ້ຮ່ວມກຸສົນຫຼາຍ ຄືສີແອງນ້ຳໂຂງເຮົານີ້ນະ. ຄັນວ່າມີເຜົາແກ້ມນີ້ແຮງຄັກກວ່າເກົ່າເດ້. ຂໍສຽງ ມື້ແລງຈະຄ່ອຍເອົາເດ້ ລຳເຊ ພໍ່ໃຫຍ່ໄມວ່າ ພໍ່ໃຫຍ່ໄມວ່າມື້ແລງຈະຄ່ອຍວ່າກັນ. ມື້ແລງຈັ່ງໂຊຄອນເສີດ ເພິ່ນວ່າ ມື້ນີ້ຕ້ອນຮັບແຂກກ່ອນເນາະ. ຕ້ອນຮັບແຂກກ່ອນ ມື້ແລງຈະຄ່ອຍວ່າກັນໃໝ່ ເພິ່ນວ່າ. ວ່າຈັ່ງໃດເນາະ ແມ່ຄົວເນາະ 12 ໂມງ. ເອົາ ເຮັດຜັກເຂົ້າໃຫ້ແດ່ເດີ ແຂກຂ້ອຍຢູ່ເທິງເຮືອນ ແລ້ວກະບັນດາອ້າຍນ້ອງເຮົາມາຊ່ອຍວຽກຊ່ອຍງານ ກະຢາກໃຫ້ຮັບປະທານແດ່ ຜັກເຂົ້າຜັກນ້ຳເນາະ. ເຮົາກະບໍ່ເວົ້າກັນຫຼາຍ ເວົ້າກັນຫຼາຍມັນກະລາຍຂອງຢອງເນາະ. ພາໄປກິນຢູ່ໃນເຈົ້າ ມີແຕ່ວ່າພາໄປ ເອົາຂ້າວມາໃຫ້. ຄັນອະໄພກັນເນາະ ພະຍາບາດ ອະໄພກັນເປັນການດີເນາະ. ຈັ່ງຊັ້ນແຫຼະ ຂ້າພະເຈົ້າເປັນຕົວແທນພະຍາເຖົ້າ ມອບໃຫ້ຂ້າພະເຈົ້າເນາະ ມີການໂອ້ລົມນຳພີ່ນຳນ້ອງ ເປັນປາກເປັນສຽງ. ສຳລັບໃນງານນີ້ຕ້ອງມີການໂອ້ການລົມກັນເນາະ ມີການທັກທາຍສະບາຍດີເນາະ. ຂ້າພະເຈົ້າກໍບໍ່ເວົ້າໃຫ້ໃຫຍ່ຫ່າງເນາະ ມີແຕ່ວ່າຂອບອົກຂອບໃຈເດີ ທາງບ້ານໃຫຍ່ເດີ ທີ່ເດີນທາງມາຈາກບ້ານໃຫຍ່ເມືອງສົມເດີເນາະ ທີ່ເສຍສະຫຼະເວລາທີ່ມີຄຸນຄ່າ ເຂົ້າມາໃນຮ່ວມໃນງານຂອງພໍ່ໃຫຍ່ແກ່ນ ແມ່ໃຫຍ່ແປງເນາະ. ເດີນທາງດ້ວຍຄວາມປອດໄພ ເວົ້າພາສາລາວເຮົາແຫຼະເນາະ ໃຫ້ມີສຸຂະພາບເຂັ້ມແຂງແຂງແຮງໝັ້ນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັງສົມປາດຖະໜາ ນາແຊງ ໃຫ້ໄດ້ເຂົ້າຫຼາຍໆ ເພິ່ນວ່າ ບໍ່ໃສ່ປຸ໋ຍກໍໄດ້ ຄັນມາງານລຸງແກ່ນເດ້ ຄັນບໍ່ມາແລ້ວກໍ ຄວັກໄປເລີຍ ມັນຂາດເດ້. ເຊີນເດີ ມາເຝົ້າໝໍ້ແລ້ວກໍເຊີນມາທາງພີ້ເດີ ເນາະ. ເຊີນມາທາງຄະນະກຳມະການເຮົາຈັດວາງໄວ້ຢູ່ເນາະ. ພໍ່ລອງແກ່ນເພິ່ນວ່າລໍຮັບຢູ່. ເຊີນເດີ ລູກຫຼານເດີເນາະ ມາເຝົ້າໝໍ້ແລ້ວກໍເຊີນຮັບປະທານອາຫານເນາະ. ໂອ້ຍ ຈະບໍ່ຍາກ ລູກຫຼານເດີ ຈະເດີນທາງມາຈາກບ້ານໃຫຍ່ເມືອງສົມບໍ່ ຫຼືວ່າໃນ 13 ໝູ່ບ້ານເນາະ ຂ້າພະເຈົ້າກໍຈື່ບໍ່ໄດ້. ບາງທີເພິ່ນກໍໃສ່ຕົວແທນມາ ເປັນລູກເປັນຫຼານບໍ່ ເປັນນ້າເປັນອາບໍ່ເນາະ ມາເປັນຕົວແທນຈາກພໍ່ຈາກແມ່ຫັ້ນນະເນາະ. ແນວໃດກໍໃຫ້ມາຮັບເຝົ້າໝໍ້ແລ້ວກໍເຊີນມາຮັບປະທານອາຫານ. ຂໍອວຍໄຊໃຫ້ພອນພີ່ນ້ອງ ລູກຫຼານທັງຫຼາຍ ດ້ວຍອຳນາດການປົກຄອງ ຄືບ້ານໃກ້ຊິດ ມິດໃກ້ຄຽງ ບ້ານໃກ້ເຮືອນຄຽງ ເພິ່ນວ່າ ເຊີນເດີ ເຊີນຫຼານເດີ ເຂົ້າເຮົາມາທານ ແນວໃດກໍໃຫ້ມາກິນມາທານໃນວັນນີ້ ທານໄປແລ້ວ ເຊີນເດີ ເປັນຫາເດີ. ເອົາ ເຊີນເດີ ມາທາງພີ້ເດີ ມາທາງພີ້ແດ່ ເຊີນມາທາງພີ້ແດ່ ກາເຟນ້ຳຮ້ອນພ້ອມຢູ່. ເອົາເຊີນ ນີ້ ເອົາກັນ ຊື່ເຂົາວ່າຊື່ຄືກັນກັບຂ້ອຍແຫຼະ ແຕ່ວ່າມັນກໍຜິດພາດເນາະ. ເປັນສັງຂະຍາຮັກແພງກັນເດີ ເສຍສະຫຼະເວລາທີ່ມີຄຸນຄ່າ ເຂົ້າຮ່ວມໃນງານ ບໍ່ ຂ້ອຍ ບໍ່ ຂ້ອຍ ເອີຍ ເຮົາມັນມີສອງ ຜູ້ມາກິນມາທານ ຂໍອວຍໄຊໃຫ້ພອນໃຫ້ລູກໃຫ້ຫຼານທັງຫຼາຍ ພ້ອມດ້ວຍອຳນາດການປົກຄອງ ບ້ານໃກ້ຊິດ ມິດໃກ້ຄຽງ ທານໄປແລ້ວບໍ່ໃຫ້ຈະບົກເປັນຫາບ ບໍ່ໃຫ້ຈະຂາດເປັນວັງ ສັບພະກຳລັງໃຫ້ຈະເຕັມມາຄືເກົ່າ ລ້ຽງຄວາຍລ່ອນໃຫ້ເປັນປາຍເຂົາລຳ ລ້ຽງຄວາຍລຳໃຫ້ເປັນປາຍເຂົາແກ້ວ ລ້ຽງໃຫຍ່ແລ້ວໃຫ້ຈະໄດ້ລູກຫຼາຍໆເດີ ເໝືອນດັ່ງກຳປູນາ ມີຂ້ອຍຂ້າທ້າສາໃສ່ຊ່ວງ ເຂັດຂວາງແລະເຄາະຮ້າຍໃຫ້ໜີເວັ້ນຫ່າງໄກ ຈັດຕາໂລທຳມາຍາທັນຕີອາຍຸວັນນາສຸຂາພະລະ ໝັ້ນຍືນ ໝັ້ນຍືນທຸກຜູ້ທຸກຄົນເດີ ບໍ່ວ່າເໜືອບໍ່ວ່າໃຕ້ ບໍ່ວ່າຕົກບໍ່ວ່າທ່າ ຂໍໃຫ້ມີອາຍຸວັນນະສຸຂະ ມີຄວາມໝັ້ນຍືນ ໝັ້ນຍືນ ຕີນບໍ່ໃຫ້ເຈັບ ເຈັບບໍ່ໃຫ້ປວດ ມາທາງລົດກໍໃຫ້ດ້ວຍຄວາມປອດໄພ ມາທາງນ້ຳກໍໃຫ້ດ້ວຍຄວາມປອດໄພ ສິ່ງສັກສິດໃນສາກົນລະໂລກນີ້ ຂໍນຳຄຸ້ມນຳຄອງ ເຈົ້າກະໝ່ອມເຈົ້າຫົວ ນຳບາດເກົ້າຊາວບາດຜົວ ບໍ່ວ່າແຕ່ອຳນາດການປົກຄອງ ບໍ່ວ່າແຕ່ລູກແຕ່ຫຼານທັງໝົດ ໃຫ້ໝັ້ນຍືນ ໃຫ້ປອດໄພທຸກສິ່ງທຸກຢ່າງນານາປະການ ສາທຸ ຂໍພະພຸດພະທຳນຳຄຸ້ມນຳຄອງ ເຈົ້າກະໝ່ອມເຈົ້າຫົວເດີ ສາທຸ. ສາທຸ ຜູ້ມາກິນມາທານ ຍໍແຕ່ເກົ້າເທົ້າຊິຫົວ ຂໍໃຫ້ມີອາຍຸໝັ້ນຂວັນຍືນ ມາທານດ້ວຍຄວາມສະໝານສະໝັກ ເດີ ໂຕໃດມັນບໍ່ຄົບບໍ່ທັນຫັ້ນ ເບິ່ງນຳກັນເດີລູກຫຼານເດີ. ອຸປະໂມທະນາ ແລ້ວກໍເຊີນລົງມາທາງຕາລ່າງພີ້ເດີພີ່ນ້ອງເດີ. ມາຮັບປະທານອາຫານແລ້ວຈະຄ່ອຍກັບບ້ານກັບຊ່ອງ. ຂໍເຊີນເດີພີ່ນ້ອງເຮົາເດີ ລູກຫຼານເຮົາເດີ. ເບິ່ງພີ່ນ້ອງເຮົາມາໃໝ່ມາເກົ່າ ເບິ່ງເດີລູກຫຼານເດີ. ອັນນັ້ນບໍ່ທົ່ວບໍ່ທັນ ບໍ່ພໍບໍ່ພໍ ແລ້ວກະ ຍາບຍ້າຍຈ່າຍສວຍເອົາກັນເດີ. ອາຫານການກິນແດ່ ເບິ່ງນຳກັນເດີ. ຫົວໜ້າໃຫຍ່ຄຳສິງເພິ່ນກະຊິກັບບ້ານແດ່ເນາະ. ເອົາ ເຜົ່າເອີຍ ໄປຢູ່ທາງໃດແລ້ວກະມາເດີ. ເຊີນຮັບປະທານອາຫານກ່ອນເດີພີ່ນ້ອງ ອາດຈະຄ່ອຍກັບບ້ານເນາະ ມາຈາກບ້ານຫາງສົມສຸດເຮົານີ້ເນາະ. ແມ່ໃຫຍ່ວັນເອີຍ ເຂົ້າເດີ. ເຂົາເປີດເດ້ ເຂົາຫຼອກ ເຂົາຂຶ້ນໄປ ເຂົາຫຼອກ ເຂົາເປີດເດ້ ເຂົາຫຼອກ ເຂົາຈັດ ເປີດເດ້ ບອກງານເດ້ເນາະ. ຫົວໜ້າຄຳສິງເພິ່ນກໍກັບໄປແລ້ວ ເຜົ່າເອີຍ. ຍັງເຈົ້າເດີ ອັນນີ້ກໍບໍ່ຖະໜັດປານໃດເລີຍ. ມາໂລມ ທັງເຈົ້າພາບເຈົ້າງານ ແລ້ວກະເປັນທັງຍາດຕິພີ່ນ້ອງເບິດທຸກຄົນຢູ່ໃນບ້ານຫາງສົມເຮົາມື້ນີ້ເນາະ. ອັນນັ້ນເດີ ສຳລັບອ້າຍນ້ອງ ແລ້ວກະທັງແມ່ຄອບແມ່ຄົວເຮົາເນາະ ຜູ້ທີ່ມາຊ່ວຍວຽກຊ່ວຍງານເດີ ພາເຂົ້າພານ້ຳຕອນທ່ຽງເນາະ ໃຫ້ມີພາເຂົ້າພານ້ຳແດ່ ພໍໄດ້ລ້ຽງເກືອເຂືອໝ່ຳເພິ່ນວ່າ ໃຫ້ມີນຳແດ່ແມ່ຄົວ ເພິ່ນວ່າກິນເຂົ້າປຸ້ນຢູ່ໝົດມື້ກໍບໍ່ເອົາແລ້ວເພິ່ນວ່າ ໜ້າຊິໄຄຊິໂຍດເພິ່ນວ່າ ກິນເຂົ້ານຳແດ່ເພິ່ນວ່າເນາະ. ເຂົ້າປີນີ້ໄດ້ 250 ສອບເພິ່ນວ່າ ເຈົ້າພາບເຈົ້າງານ ຫຼືວ່າຂາຍໝົດແລ້ວບໍ່? 12 ໂມງແລ້ວກະມີພາເຂົ້າພານ້ຳແດ່ເດີແມ່ຄົວເດີ. ເວົ້າຫຍອກເວົ້າແຈ້ກັນຊື່ໆ ແຕ່ວ່າເວົ້າອີ່ຫຼີກະແມ່ນເນາະ. ເອົ້າ ພໍ່ໃຫຍ່ໄໝ ວ່າຈັ່ງໃດ? ເອົາເວົ້າໄດ້ເບິ່ງ ໃສ່ໂທລະໂຄ່ງນີ້. ໂອ້ຍ ຊິໃຫ້ພໍ່ລອງໄໝເມືອວ່າຊັ້ນ ບໍ່ລ້ຽງດອກແຂກເພິ່ນວ່າ. ພໍ່ລອງໄໝເອົາລົດມາໄດ້ເດີ ສອງແຖວຮອດໄດ້ ຊິໃສ່ເຂົ້າເມືອ ບໍ່ລ້ຽງແຂກດອກເພິ່ນວ່າ. ໂອ້ຍ ຫຍອກຫຼິ້ນຊື່ໆເນາະ. ເອົາ ພີ່ນ້ອງບ້ານໂນນເດດເຮົານີ້ກໍ ໂອ້ຍ ໃຫ້ອີ່ມໜຳສຳລານກ່ອນເດີ ຈະຄ່ອຍກັບບ້ານກັບຊ່ອງ. ຫຼາຍບ້ານຫຼາຍບ່ອນຫຼາຍໝ່ອງເນາະ ມາຮ່ວມຫາມສາມສີນຳກັນ ເປັນມຸງຄຸນເນາະ. ມື້ນີ້ເປັນມຸງຄຸນເດີພີ່ນ້ອງ ບໍ່ແມ່ນສີດີ ຄັນສີດີເປັນງານວິວາເນາະ ເປັນມຸງຄຸນ ເປັນບຸນມຸງຄຸນເພິ່ນວ່າເນາະ. ບຸນ 3 ປີພີ່ນ້ອງເອີຍ. ກະຢ່າງທີ່ທຸກຄົນເຫັນເນາະ ກະເປັນພາບບັນຍາກາດຂອງງານບຸນບ້ານເຮົາເອງເນາະ ເປັນຜູ້ບັນຍາຍຢູ່ນີ້ແຫຼະເນາະ. ກໍຕ້ອງຂອບມຸກຂອບໃຈຜູ້ມາຊ່ອຍ ຫຼືວ່າຜູ້ມາໂຮບຸນ ຫຼືວ່າຜູ້ເດີນທາງມາໄກເນາະ ມາເຮັດບຸນເຮັດທານ ມາໂມບຸນນຳກັນເນາະ. ມື້ນີ້ກະມີຄວາມອົບອຸ່ນ ແລ້ວກະດີໃຈນຳເນາະ ທີ່ພີ່ນ້ອງບ້ານເມືອງໃກ້ຄຽງເຮົາໄດ້ມາຊ່ອຍກັນເຮັດວຽກເຮັດງານ ໃຫ້ມັນລຸລ່ວງໄປດ້ວຍດີເນາະ. ກະຕ້ອງຂອບໃຈອີ່ຫຼີເນາະ ພໍ່ແມ່ບ້ານນ້ອງ ຫຼືວ່າພໍ່ແມ່ພີ່ນ້ອງບ້ານເຮົາເນາະ ມາຊ່ອຍເຫຼືອກັນ ເປັນກຳລັງໃຈທີ່ດີໃຫ້ກັນເນາະ ຊ່ອຍກັນ. ນີ້ແຫຼະເນາະ ຄືພາບບັນຍາກາດ ເຮົາກະເບິ່ງຊ້າໆມາຫຼາຍແລ້ວ ເຮົາກະເລີຍຢາກເລື່ອນໃຫ້ມັນໄວຈັກໜ່ອຍເນາະ. ກະຕ້ອງເບິ່ງພາບບັນຍາກາດເນາະ ກະຊິປະມານນີ້ ເພາະວ່າແຂກຄົນກະເຂົ້າອອກເຂົ້າອອກເນາະ ເຂົ້າມາບຸນກະເຊີນມາກິນເຂົ້າກິນນ້ຳ ຫຼືວ່າກິນເຂົ້າປຸ້ນເນາະ ຊ່ອຍກັນເຮັດບຸນເຮັດທານ ຫຼາຍເຈົ້າຫຼາຍຝ່າຍມາຊ່ອຍກັນເນາະ. ກໍຕ້ອງບອກວ່າເປັນມື້ທີ່ສຸກສັນວັນດີເນາະ ມື້ເປັນມື້ບຸນຂອງບ້ານເຮົາເອງນັ້ນນະເນາະ. ເຮົາກໍຍິນດີຕ້ອນຮັບເຂົາມາບ້ານເຮົາເນາະ ມັນເປັນແບບວ່າທີ່ໃຜທີ່ມັນເນາະ ບ້ານເຮົາເຂົາກໍມາບອກເຮົາ ບ້ານເຮົາເຮົາກໍໄປບອກເຂົາ ອາໄສເພິ່ງກັນແລະກັນເນາະ ບ້ານເມືອງເຮົາເນາະ ກໍຊິປະມານນັ້ນ. ຢາກໃຫ້ທຸກຄົນໄດ້ເຫັນພາບບັນຍາກາດ ເຮົາກໍໄດ້ຖ່າຍໄວ້ໃຫ້ເບິ່ງແຫຼະເນາະ. ນີ້ແຫຼະ ນີ້ແຫຼະຄືວັນແຫ່ງທຳບຸນເນາະ ຫຼືວ່າວັນແຫ່ງບຸນນີ້ແຫຼະ ບ້ານເມືອງເຮົາກະມາຊ່ອຍເຫຼືອກັນນີ້ແຫຼະ ພີ່ນ້ອງເອີຍ. ບ້ານເຮົາກະບໍ່ໃຫຍ່ບໍ່ໂຕຫຼອກ. ນິວອນພຸດທະສາສະໜາ ຂໍຈົ່ງສະເດັດລົງມາໄຫວ້ພະລາຊະສິນ ແດ່ກິນທານນຳລ້ອມຝູງຂ້າທາງພາຍໃນ ວ່ານາງສົມທຸກໆອົງ ທຸກໆຕົນແດ່ກໍຂ້າເທີນ. ສາທຸ ທ່ານພໍ່ແມ່. ເຮົາກໍຂໍວາບມາທີ່ຕອນເຊົ້າຂອງມື້ໃໝ່ແລ້ວເນາະ. ນີ້ຄືຕອນເຊົ້າ ກະເປັນມື້ທີ່ແບບວ່າຕັກບາດນັ້ນເອງເນາະ. ຕົງນີ້ກໍຄືມາພາບບັນຍາກາດຕອນເຊົ້າທີ່ເຮົາໄດ້ມາຍ້າຍທາດ ຫຼືວ່າຍ້າຍກະດູກໃສ່ທາດໃໝ່ນັ້ນເອງເນາະ. ເຮົາກໍໃຊ້ຄຳບໍ່ຖືກອີ່ຫຍັງກໍຂໍອະໄພນຳເນາະ ເພາະວ່າເຮົາໃຊ້ຄຳແບບບ້ານໆເຮົານີ້ແຫຼະເນາະ. ນີ້ຄືພາບບັນຍາກາດທີ່ເຮົາຊິຍ້າຍກະດູກພໍ່ໃຫຍ່ແມ່ໃຫຍ່ ຫຼືວ່າພໍ່ປູ່ແມ່ຍ່າເຮົາເນາະ ເຂົ້າທາດໃໝ່ ຫຼືວ່າພາສາບ້ານໆເຮົາກໍຄືເຂົ້າເຮືອນໃໝ່ນັ້ນເອງເນາະ. ມື້ນີ້ເຮົາກະໄດ້ຖ່າຍບັນຍາກາດທີ່ອົບອຸ່ນມາໃຫ້ທຸກຄົນໄດ້ເຫັນເນາະ ເປັນພາບພູມໃຈຂອງເຮົາເນາະ. ມື້ນີ້ກໍຕ້ອງບອກວ່າເປັນມື້ຍ້າຍ ຄືຂ້ອຍບອກແລ້ວເນາະ ຍ້າຍທາດ ຫຼືວ່າຍ້າຍກະດູກຈາກທາດເກົ່າມາໃສ່ທາດໃໝ່ເນາະ. ນີ້ຄືພາບບັນຍາກາດທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເຫັນເນາະ ວ່າວິຖີຊີວິດບ້ານນອກ ຫຼືວ່າວິຖີຊີວິດບ້ານຂ້ອຍມັນເປັນຈັ່ງໃດເນາະ. ຖ້າໃຜບໍ່ເຄີຍເຫັນ ຫຼືວ່າສາສະໜາ ຕ່າງຄົນຕ່າງຖືກັນ ມີຫຼາຍສາສະໜາຄືກັນເນາະ. ນີ້ເຮົາກໍສາສະໜາພຸດກໍຊິປະມານນີ້ເນາະ ອາດຊິແຕກຕ່າງໃນບາງຈັງຫວະ ກໍຊິຄ້າຍໆກັນເນາະ ຢ່າງທີ່ທຸກຄົນເຫັນເນາະ. ມື້ນີ້ເຮົາກໍໄດ້ມີໂອກາດມາຖ່າຍທຳໃຫ້ທຸກຄົນໄດ້ເຫັນເນາະ ວ່າພາບບັນຍາກາດບ້ານເມືອງເຮົາມັນເປັນຈັ່ງໃດ. ນີ້ເຮົາກຳລັງແບບວ່າວຸ່ນວາຍໃນການປ່ຽນກະໂຫຼກພໍ່ໃຫຍ່ແມ່ໃຫຍ່ເຮົາເນາະ ໃສ່ທາດໃໝ່ ມາຢູ່ເຮືອນໃໝ່ ທີ່ລູກຫຼານໄດ້ເຮັດໄດ້ສ້າງໃຫ້ເນາະ. ຄັນຊິເວົ້າແລ້ວເນາະ ກໍມີຄວາມສຸກທີ່ເຮົາໄດ້ເຮັດບ້ານເຮັດເຮືອນໃຫ້ພໍ່ໃຫຍ່ແມ່ໃຫຍ່ ຫຼືວ່າພໍ່ປູ່ແມ່ຍ່າເຮົາໄດ້ຂຶ້ນເຮືອນໃໝ່ເນາະ. ກະຫຼາຍໆປີ ຊ່ຳລູກຫຼານໄດ້ມີເງິນມາຊື້ອັນນີ້ໃໝ່ໃຫ້ ບ້ານໃໝ່ໃຫ້ ກະຄືຄວາມລຳບາກຍາກຈົນຄືກັນເນາະ. ແຕ່ມື້ນີ້ລູກຫຼານໄດ້ມາເຮັດແລ້ວ ກະເຊີນດວງວິນຍານພໍ່ໃຫຍ່ແມ່ໃຫຍ່ມາຢູ່ເຮືອນໃໝ່ບ້ານໃໝ່ໃຫ້ມີຄວາມສຸກເນາະ. ເຮົາກະໄດ້ມີຄວາມສຸກໃນການໄດ້ເຮັດໄດ້ຫາໃຫ້ທຸກຄົນໄດ້ເບິ່ງເນາະ. ກະຫຼັງຈາກທີ່ຍ້າຍກະໂຫຼກແມ່ໃຫຍ່ພໍ່ໃຫຍ່ເຂົ້າບ້ານໃໝ່ແລ້ວ ເຮົາກໍໄດ້ເດີນທາງເຂົ້າມາບ້ານເນາະ ກະເປັນມື້ຕັກບາດຕັກພົກມື້ນີ້ນັ້ນເອງເນາະ. ກະຄູບາເຮົາກຳລັງຍ່າງເຂົ້າບ້ານເນາະ. ມື້ນີ້ກໍເປັນມື້ສັນວັນດີ ເປັນມື້ແບບວ່າຕັກບາດແລ້ວກະງານບຸນສຳເລັດມື້ນີ້ຫັ້ນນະ ກໍເປັນມື້ທີ່ແບບສຳຄັນ. ນີ້ເຮົາກຳລັງໄດ້ພາກັນຍ່າງເຂົ້າໃນບ້ານເນາະ ຄູບາກະຍ່າງເຂົ້າກ່ອນໄປແລ້ວເນາະ ເຮົາກຳລັງຊິຍ່າງເຂົ້າ. ນີ້ແຫຼະຄືພາບໃນໝູ່ບ້ານຂ້ອຍເອງເນາະ ກໍຊິປະມານນີ້ ກະບໍ່ໃຫຍ່ບໍ່ໂຕປານໃດ ບ້ານເຮົາກະບໍ່ໃຫຍ່ ກະພໍສ່ຳບ້ານສ່ຳເມືອງຢູ່ເນາະ ກະສ່ຳເຫັນນຳແດ່ເນາະ. ນີ້ຄືພາບບັນຍາກາດ ເຮົາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ເຮົາຊິຢາກໃຫ້ທຸກຄົນວ່າບ້ານນອກເຮົາກໍມີຄວາມສຸກໃນແບບບ້ານນອກເນາະ. ນີ້ແຫຼະຄືຄວາມສຸກຂອງເຮົາເອງເນາະ ໃນແບບຂອງເຮົານັ້ນແຫຼະເນາະ. ຖືວ່າລາຄາມັນຊິບໍ່ແພງ ແຕ່ວ່າເຮັດໃຫ້ເຮົາມີຄວາມສຸກ ແລະກະຕື່ນຕັນໃຈທີ່ເຮົາມື້ນີ້ໄດ້ມາມີໂອກາດມີສ່ວນຮ່ວມໃນການເຮັດບຸນບ້ານເຮົາເອງເນາະ. ແຕ່ລະປີເຮົາກໍບໍ່ໄດ້ລົງມາເນາະ. ກະນີ້ແຫຼະເນາະ ຫຼັງຈາກທີ່ເຮົາໄດ້ເຂົ້າມາຈາກທົ່ງນາແລ້ວເນາະ ຄູບາເພິ່ນກະມາສັນເຂົ້າເນາະ. ກະພາບບັນຍາກາດໂດຍລວມກະຊິປະມານນີ້ ເພິ່ນກຳລັງສັນເຂົ້າ ແລ້ວກະມື້ນີ້ກະເປັນມື້ຕອນເຊົ້າຂອງວັນດຽວກັນເນາະ ທີ່ເຮົາໄດ້ໄປຍ້າຍກະດູກເຂົ້າບ້ານໃໝ່ນັ້ນເອງເນາະ. ມື້ນີ້ກະຕອນເຊົ້າເຮົາມາໃຫ້ຄູບາສັນເຂົ້າ ແລ້ວກະເຄນຕົ້ນນັ້ນເອງເນາະ ກະເປັນການເສັດສິ້ນພິທີເນາະ ກະຍັງບໍ່ທັນໄດ້ເສັດຢ່າງ 100% ເນາະ. ຖືວ່າງານບຸນປີນີ້ກະໄດ້ຮ່ວມແຮງຮ່ວມໃຈ ກະຍາດຕິພີ່ນ້ອງພໍ່ແມ່ເຮົາເອງນີ້ແຫຼະເນາະ ໄດ້ມາຊ່ອຍເຫຼືອກັນເຮັດບຸນເຮັດທານໃນບ້ານໃນເມືອງໃຫ້ມັນແລ້ວມັນທົ່ວເນາະ. ກະຊິເປັນບຸນບ້ານເຮົາເອງ ກະມີຄວາມສຸກເນາະ ກະແບບວ່າຕັ້ງໃຈທີ່ເຮົາລູກຫຼານໄດ້ມາພ້ອມໜ້າພ້ອມຕາ ມາເຈີໜ້າພໍ້ຕາພໍ່ແມ່ເນາະ. ຄືພາບບັນຍາກາດຄູບາຜູກແຂນໃຫ້ເຮົາເນາະ ຫຼັງຈາກທີ່ສັນເຂົ້າອີ່ຫຍັງຮຽບຮ້ອຍ ເຄນຕົ້ນຮຽບຮ້ອຍເນາະ ເພິ່ນກະໃກ້ຊິໄດ້ເມືອ ແລ້ວກະມາຜູກແຂນຈັກໜ້ອຍໜຶ່ງເນາະ ຄູບາເພິ່ນ ເພື່ອເປັນສິລິມົງຄົນເນາະ. ຄູບາເພິ່ນຜູກແຂນໃຫ້ຊິໄດ້ລ່ຳລວຍ ຫາເງິນຫາຄຳໄດ້ເນາະ. ນີ້ຄືພາບບັນຍາກາດການຜູກແຂນຍາດຕິພີ່ນ້ອງເຮົາເນາະ ເຈົ້າພາບເຈົ້າສັດທາ ຫຼາຍຄົນຫຼາຍສ່ວນຫຼາຍພາກສ່ວນເນາະ ທີ່ໄດ້ມາຊ່ອຍເຫຼືອກັນ ກະຖືວ່າຂອບຄຸນ ແລ້ວກະຂອບໃຈຫຼາຍໆ. ຖ້າມີໂອກາດເຮົາກະຊິໄດ້ມາຊ່ອຍເພິ່ນໃໝ່ຄືກັນເນາະ. ຄືພາບບັນຍາກາດທີ່ແບບວ່າອົບອຸ່ນ ແລ້ວກະກິນໃຈອີ່ຫຼີເນາະ ບໍ່ມີຄຳໃດມາບັນຍາຍເນາະ. ກະຄືແບບວ່າເຮົາໄດ້ພໍ້ໜ້າພໍ້ຕາທັງພໍ່ທັງແມ່ ແລ້ວກະອ້າຍນ້ອງເນາະ ຫຼືວ່າຫຼາຍໆເຈົ້າພາກສ່ວນກໍໄດ້ມາເຫັນກັນໃນງານນີ້ ນານໆທີຊິໄດ້ເຫັນກັນຫັ້ນນະ ນອກຈາກມີງານບຸນງານທານ ເຮົາຊິໄດ້ເຈີກັນເນາະ. ຕອນນີ້ເຮົາກໍໄດ້ມາຜູກແຂນ ຄູບາຜູກໃຫ້ແດ່ ພໍ່ແມ່ພີ່ນ້ອງເຮົາຜູກໃຫ້ແດ່ເນາະ ຫຼາຍຄົນຫຼາຍຝ່າຍມາອວຍພອນໃຫ້ເຮົາ. ແກນ ມາພີ້ ພີ້ກ່ອນ. ຖືວ່າເປັນຄວາມຕັ້ງອົກຕັ້ງໃຈທີ່ເຮົາລໍມານານທີ່ຊິໄດ້ມາເນາະ ກໍຖືວ່າຕ້ອງຂອບຄຸນຫຼາຍໆພາກສ່ວນນຳເນາະ ກໍຖືວ່າຂອບຄຸນທຸກໆຄົນທີ່ໄດ້ມີສ່ວນຮ່ວມໃນການທຳບຸນປີນີ້ເນາະ. ກະຊິບໍ່ລືມທຸກຄົນທີ່ໄດ້ມາໄດ້ສັງເນາະ. ນີ້ຄືພາບບັນຍາກາດຕອນຕັກບາດເນາະ ຫຼັງຈາກທີ່ເຮົາຜູກແຂນຜູກຄໍແລ້ວ ແລ້ວເຮົາກະຊິລົງມາຕັກບາດ. ນີ້ຄືວິຖີຊີວິດຂອງບ້ານເຮົາເນາະ ການຕັກບາດກະຊິປະມານນີ້. ຢາກໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າພາບບັນຍາກາດມັນເປັນຈັ່ງໃດເນາະ. ນີ້ແຫຼະເນາະ ຄືພາບບັນຍາກາດບ້ານເຮົາ ການຕັກບາດ ຖືວ່າງານບຸນມື້ນີ້ກະລາບລື່ນ ແລ້ວກະເສັດສິ້ນໄປດ້ວຍດີ. ຕ້ອງຂອບໃຈຫຼາຍໆພາກສ່ວນ ຄືຂ້ອຍວ່າແຫຼະ ມັນຕ້ອງມີຫຼາຍປັດໄຈ ແລ້ວກະມີຫຼາຍຜູ້ຫຼາຍຄົນ ຫຼາຍເຫື່ອຫຼາຍແຮງມາຊ່ອຍກັນ ມັນຈັ່ງຊິໄດ້ເກີດງານນີ້ໄດ້. ຄັນວ່າເຮົາໄດ້ເຮັດກັນສອງຄົນ ຫຼືວ່າສາມຄົນ ສີ່ຄົນ ກໍຄືຊິບໍ່ໄດ້ເກີດນະ. ເຮົາກໍຕ້ອງມີຫຼາຍພາກສ່ວນມາຊ່ອຍກັນ ຊ່ອຍເບິ່ງແຍງກັນນີ້ເນາະ. ຄູບາເພິ່ນກະໄດ້ລົງແລ້ວ ຕຽມຊິກັບວັດນະເນາະ. ນີ້ແຫຼະຄືພາບບັນຍາກາດທີ່ທຸກຄົນຢາກ ຕ້ອງບອກວ່າບ້ານນີ້ ມື້ນີ້ເຮົາກໍເປັນບ້ານເຮົາເອງ ເຮົາກໍຕ້ອງຂອບຄຸນທຸກພາກສ່ວນ. ໃຜເບິ່ງແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໄວ້ກັນແດ່ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ສຳລັບຄລິບນີ້ກໍຕ້ອງຂໍຂອບໃຈທຸກພາກສ່ວນທີ່ມາຮ່ວມແຮງຮ່ວມໃຈເນາະ ກໍຕ້ອງຂອບໃຈຈາກໃຈຈິງເນາະ ຂອບໃຈອີ່ຫຼີເນາະ.